ແບບນີ້ເລີຍນະ ເປີດໂປຣແກຣມ. ກິກ ຢູເອັສໂປຣ ຢູ່ເທິງ ລະຫັດ ອ້າຍນ້ອງລະຮູ້ລະຫັດ ລະຮູ້ໂປຣແກຣມ ຄອມເມັນລົງເດີ. ພາສາອັງກິດ ຢູ່ເທິງ ຕໍ່ໄປ correct ນະ copy file correct copy file correct ເດີ. ກໍຄື this folder ລອງ ໂອເຄ ໄດ້ແລ້ວ.